ຈະເລີນພອນ ສະບາຍດີອອກຕົນຍາດໂຍມ. ມື້ນີ້ອາດຕະມາພາບຊິພາມາເບິ່ງບັນຍາກາດໃນການແຫ່ນາກ ຢູ່ທີ່ວັດບ້ານພາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຢູ່ທີ່ ສປປ ລາວ ເນາະ. ກໍຊິປະມານນີ້ ອອກຕົນຍາດໂຍມ ເພິ່ນກໍຊິແຫ່ປະມານນີ້ແຫຼະ ຕາມຮີດປະເພນີ ຮີດຄອງປະເພນີລາວເດີມ ຮີດຄອງປະເພນີແຕ່ສະໄໝພຸດທະການພຸ້ນແຫຼະ. ຄົນລາວຊາວພຸດເພິ່ນເຮັດແນວນີ້ ອອກຕົນຍາດໂຍມ ບໍ່ຮູ້ວ່າຝັ່ງນັ້ນຊິເປັນແນວໃດ. ຖືວ່າມື້ນີ້ບັນຍາກາດດີແຮງ ອອກຕົນຍາດໂຍມ. ອັນນີ້ວັດເພິ່ນນີ້ກໍຊິຕິດຢູ່ກັບຝັ່ງໄທເດີ ອອກຕົນຍາດໂຍມເດີ. ຂ້າມໄປຝັ່ງນັ້ນກໍຈະເປັນຈັງຫວັດໜອງຄາຍເນາະ ຕິດກັບໜອງຄາຍເລີຍ. ສະນັ້ນແລ້ວ ອອກຕົນຍາດໂຍມທີ່ວ່າທ່ຽວໄປທ່ຽວມາ ຢາກມາຢ້ຽມຢາມຖາມຂ່າວ ກໍຈະເລີນພອນມາຢ້ຽມຢາມຖາມຂ່າວໄດ້ ອອກຕົນຍາດໂຍມ. ຖືວ່າວັດນີ້ຊື່ວັດບ້ານພາວເນາະ ວັດບ້ານພາວ. ຖືວ່າມື້ນີ້ເປັນມື້ຫ້າງຫາກະກຽມ ຫຼືວ່າເປັນມື້ຕັ້ງ ແລ້ວກໍເປັນມື້ຮັບອຸປະໂມທະນາຈາກຄະນະຍາດໂຍມສາຍທານສັດທາ ມາແຕ່ໄກ ມາແຕ່ໃກ້ແຕ່ໄກ ບ້ານເໜືອ ບ້ານໃຕ້ ບ້ານທົ່ງ ບ້ານທ່າ ບ້ານປ່າຫົວລ້ອນກໍດີ. ຖືວ່າມື້ນີ້ເປັນມື້ຫ້າງຫາກະກຽມ ມື້ຮັບອຸປະໂມທະນາຈາກຄະນະເຈົ້າພາບເຈົ້າສັດທາ ເບິດທຸກຜູ້ທຸກຄົນ ໂດຍສະເພາະແລ້ວແມ່ນຄະນະຍາດໂຍມບ້ານພາວຂອງເຮົານີ້ແຫຼະ ຮ່ວມຈິດຮ່ວມໃຈກັນ. ນີ້ກໍຈະເປັນພໍ່ແມ່ຄູອາຈານທີ່ໄດ້ກາບອາລາທະນານິມົນມາເນາະ ຫຼາຍອາດຫຼາຍອົງ ຫຼາຍຄູ່ຫຼາຍຄົນ ໄດ້ມາຮ່ວມກັນ ຮ່ວມສ້າງນ້ຳກະທຳບຸນ. ມື້ນີ້ເປັນມື້ຕັ້ງ ແລ້ວກໍເປັນມື້ຮັບອຸປະໂມທະນາໃນງານບຸນຜ້າປ່າມະຫາສາມັກຄີ ແລ້ວກໍມີງານອຸໂບສົດ ຂໍອະນຸຍາດ ຂໍອະໄພນຳ ເປັນງານບວດ ຫຼືວ່າບວດນາກ ຫຼືວ່າອຸໂບສົດຫັ້ນແຫຼະ ອອກຕົນຍາດໂຍມ ອຸປະສົມບົດເປັນພະບວດນາກຫັ້ນແຫຼະ ຕາມຄຳເວົ້າຂອງຄົນລາວເຮົາເນາະ. ສຳລັບມື້ອື່ນເນາະ ມື້ອື່ນເວລາ 9 ໂມງ ກໍຈະໄດ້ມີການໃສ່ບາດຖວາຍກອງຜ້າປ່າມະຫາສາມັກຄີ ແລະກໍສະເຫຼີມສະຫຼອງປະຕູໂຂງ ຍົກຍອດຊໍ່ຟ້າເນາະ. ສະນັ້ນແລ້ວ ອາດຕະມາພາບກໍຈະຂໍອະນຸຍາດບອກຂ່າວປ່າວກຸສົນ ສຳລັບອອກຕົນຍາດໂຍມທ່ານໃດທີ່ຢາກມາຮ່ວມໂມທະນາ ຮ່ວມອຸປະໂມທະນາຕໍ່ຍອດໃນງານບຸນຜ້າປ່າເນາະ. ອັນນີ້ຈະເປັນຄະນະຍາດໂຍມ ທັງຄະນະຍາດໂຍມບ້ານພາວ ແລະກະຄະນະຍາດໂຍມທັງເມືອງຫາດຊາຍຟອງເຮົາເນາະ ທີ່ວ່າໄດ້ມາຮ່ວມອຸປະໂມທະນາເນາະ ຫຼາຍຄູ່ຫຼາຍຄົນ. ອັນນີ້ກໍຈະເປັນທັງນາກເນາະ ທັງນາກຈະມີຢູ່ສອງອົງ ສອງຕົນ ສອງທ່ານເນາະ ສອງອົງ ສອງຮູບ ທີ່ວ່າຈະໄດ້ບວດໃນມື້ນີ້ເນາະ. ຖືວ່າຕອນນີ້ກຳລັງຍ່າງວຽນພັດທະສີມາເນາະ ໃຫ້ຄົບຮອບສາມຮອບ ສາມຮອບເນາະ ເພື່ອວ່າຫຼັງຈາກຄົບຮອບຮຽບຮ້ອຍແລ້ວ ກໍຈະໄດ້ຂຶ້ນສູ່ພັດທະສີມາ ເພື່ອເຂົ້າສູ່ພິທີ ກໍຄືການອຸປະສົມບົດເນາະ ບວດນາກເປັນລຳດັບຕໍ່ໄປ. ແລະສຳລັບອອກຕົນຍາດໂຍມທ່ານໃດທີ່ຢາກມາໃສ່ບາດໃນຊ່ວງມື້ອື່ນເນາະ ມື້ອື່ນແມ່ນຈະມີຢູ່ພະສົງທີ່ໄດ້ກາບອາລາທະນານິມົນມາ ມີຢູ່ຈຳນວນ 25 ຮູບອົງ 25 ຮູບອົງ. ສະນັ້ນແລ້ວ ຈຶ່ງຂໍອະນຸຍາດແຈ້ງມາຍັງອອກຕົນຍາດໂຍມ ທັງໃກ້ທັງໄກໄດ້ຮັບຮູ້ຮັບຊາບນຳກັນ. ສຳລັບມື້ອື່ນມີການໃສ່ບາດຖວາຍກອງຜ້າປ່າສາມັກຄີ ແລະກະປະຕູໂຂງ ສະເຫຼີມສະຫຼອງປະຕູໂຂງ ຍົກຍອດຊໍ່ຟ້າ. ນີ້ກໍຈະເປັນບັນຍາກາດໃນການແຫ່ ໃນການແຫ່ອຸປະສົມບົດເນາະ ບວດນາກ. ນີ້ກໍຈະເປັນທັງແມ່ອອກໂຍທິນ ແລະກະແມ່ອອກ ຫຼາຍຄູ່ຫຼາຍຄົນຫັ້ນນະ ບ້ານພາວຂອງເຮົາ ຖືວ່າຫຼາຍຄູ່ຫຼາຍຄົນໄດ້ມາຮ່ວມອຸປະໂມທະນາ ດີອົກດີໃຈອອກຕົນຍາດໂຍມ ທີ່ເຫັນອອກຕົນຍາດໂຍມຍິ້ມແຍ້ມແຈ່ມໃສ ຮ່ວມອຸປະໂມທະນາຫຼາຍຄູ່ຫຼາຍຄົນ. ຈັ່ງໃດແຫຼະ ເພິ່ງພາອາໄສກັນ ເພິ່ນວ່າ ສັບປະທານັງ ທຳມະສະນັງ ສີນະຕິ ເພິ່ນວ່າ ມາຟັງເທດຟັງທຳ ການໃຫ້ທຳມະເປັນທານ ຊະນະການໃຫ້ທັງປວງ. ອາດຕະມາພາບກໍເລີຍວ່າມາແຊໃຫ້ເບິ່ງເດີ ອອກຕົນຍາດໂຍມ ກໍຊິຄ່າວໆນິດໜຶ່ງ ກໍບໍ່ຫຼາຍປານໃດ. ເອົາ ທ້າຍທີ່ສຸດນີ້ ອາດຕະມາພາບກໍຂໍອວຍໄຊໃຫ້ພອນໃຫ້ອອກຕົນຍາດໂຍມທີ່ໄດ້ຮັບຊົມຄລິບວິດີໂອນີ້ ແລ້ວກໍຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ຄູວາແດ່ເດີ. ຢູ່ດີມີແຮງເບິດທຸກຜູ້ທຸກຄົນ ອາຍຸໝັ້ນຂວັນຍືນ ສາທຸ.